ຜ່ານໄປສາມຍົກ ຍັງໃກ້ຄຽງກ້ຳເກິ່ງກັນ ອອກອາວຸດແຕ່ລະລູກແຕ່ລະດອກ ໂອ້ ໜັກໜ່ວງ. ເບິ່ງຄືນອີກທີໜຶ່ງ ຕີເຂົ້າຂວາ ແສງເຫັນນ້ອຍ ຫັກເທແລ້ວ ໂອ້ຍ ຝາກເຂົ້າຂວາໄວ້ກ່ອນຈາກ. ສ່ວນທາງດ້ານ ໂອ້ຍ ສາຍຊົນເອົາຄືນ ບໍ່ຍອມງ່າຍໆ ໜາມປັກເອົາໜາມບົ່ງ ແກ້ແຄ້ນມາໄດ້ໄວໄດ້ທັນຄວັນ. ເບິ່ງຍົກນີ້ຍົກສຳຄັນ ສາຍຊົນ ສິດໂຕ້ພາລຸງ ມຸມແດງ ຍ່າງເຂົ້າຫາຕ້ອງເດີນ ຕ້ອງບີ້ ຕ້ອງບົດ ຍ່າງເຂົ້າຕ້ອງເຮັດໄປໃຫ້ສຸດຂຸດໃຫ້ເຖິງ. ເບິ່ງຈັງຫວະ ເບິ່ງໂອກາດຢູ່ທາງດ້ານມຸມຟ້າ ແສງເຫັນນ້ອຍ ອອກແຂ້ງຊ້າຍ ຕິດບັງ. ເບິ່ງຈັງຫວະຫຼັກຫຼ່ຽມຂອງທາງດ້ານແສງເຫັນນ້ອຍເປັນຈັ່ງໃດ? ເປັນມວຍຝີມືຄົບເຄື່ອງ ສ່ວນສາຍຊົນຖືວ່າເປັນມວຍບຸກບູ້ດຸດັນ ດຸເດືອດ. ເບິ່ງວ່າຈະແລກຈະລຸຍໄດ້ດີສ່ຳໃດ. ສາຍຊົນມັດ ມັດຂວາ ເຕະຂວາຂອງທາງດ້ານແສງນ້ອຍຫຼຸດໄປ. ມີໝັດມາເສີມ ອາຈານ ໝັດມາເສີມສຳລັບສາຍຊົນ. ແລ້ວແສງທຽນເປັນຝ່າຍເປີດເກມແລ້ວ ຍົກນີ້ ແຂ້ງຂວາມາຍັງບໍ່ເຖິງ ແຂ້ງຂວາ ອຸ້ຍ ດອກນີ້ເຂົ້າ ແຂ້ງຊ້າຍບໍ່ເຂົ້າ ແຕ່ວ່າໝັດສາວມາ. ທາງມຸມສີແດງ ສາຍຊົນບໍ່ສົນໃຈ ຈັງຫວະອອກໝັດນັ້ນ ລໍຖ້າຈັງຫວະ ຄືແຂ້ງຂວາ ອຸ້ຍ ສວນໄປ ໝັດຂວາ ອຸ້ຍ ເກືອບໄປກັນ. ເອົາມາແລ້ວ ໄລ່ແຂນມາລູກນີ້ ຖືວ່າສາຍຊົນມາ ອອກມາຍົກສີ່ ຖືວ່າມີໝັດມາເສີມ ໝັດ ແລ້ວກະອອກແຂ້ງ ໝັດໜຶ່ງສອງ. ໂອ້ ເຂົ້າທາງຂອງທາງດ້ານແສງເຫັນນ້ອຍຫຼືບໍ່? ໂອ້ຍ ແຂ້ງຊ້າຍດອກນີ້ເຂົ້າ ແຂ້ງຂວາເຂົ້າ ໂອ້ຍ ເຂົ້າແຖມ. ໂອ້ຍ ອອກມາຍົກສີ່ ຖືວ່າປ່ຽນຮູບແບບການຊົກສຳລັບສາຍຊົນ. ພໍເຂົ້ານີ້ເປັນເລື່ອງເລີຍ ວ່າແສງທຽນບໍ່ເບິດ ມີເລື່ອງແນ່ນອນ ສາຍຊົນ. ຈະແກ້ມືລ້າງຕາໄດ້ຫຼືບໍ່ ສາຍຊົນມຸມແດງ. ມຸມຟ້າ ແສງທຽນນ້ອຍຕີເຂົ້າຂວາ ສາຍຊົນເຂົ້າຂວາຄືນ ເຂົ້າຂວາຄືນ ສາຍຊົນຫັກ ເກືອບໄດ້ຫຼັກ ເກືອບໄດ້ຫຼ່ຽມ. ແສງທຽນນ້ອຍຖືວ່າຫຼັກຫຼ່ຽມ ໄອຄິວຄວາມເປັນມວຍຖືວ່າ ໂອ້ ສຸດຍອດເລີຍ. ສ່ວນທາງດ້ານແສງທຽນ ສາຍຊົນຍ່າງເຂົ້າຫາ ບໍ່ລົດລະຄວາມພະຍາຍາມ ຍ່າງ ເດີນ ລຸຍ ບີ້. ໂອ້ຍ ໂອ້ໂຫ ຫຼັກຫຼ່ຽມດີສຳລັບແສງທຽນນ້ອຍ ອາຈານ. ແມ່ນແລ້ວ ເປັນມວຍໄອຄິວສູງ ເປັນມວຍສີມືໃຊ້ສະໝອງ ອາວຸດນັ້ນຫຼາກຫຼາຍ ມີຫຼາຍຢັນໄວ້ ໂອ້. ຕ້ອງຍ່າງ ຕ້ອງບີ້ໄວໆ ສາຍຊົນ ຖ້າຢາກຊະນະ ຖ້າຢາກເຂົ້າປ້າຍ ຕ້ອງເຮັດຫຍັງຈັກຢ່າງ ມີອາວຸດຕ້ອງອອກ ອອກມາໄດ້ແຂ້ງ ຕີເຂົ້ານີ້ ຈັ່ງຊີ້. ແຕ່ວ່າວົງໃນຖືວ່າເປັນວົງໃນ ຖືວ່າແສງທຽນນ້ອຍຖືວ່າເຮັດໄດ້ດີກວ່າ. ຍ່າງ ເດີນ ບີ້ ບົດ ຢ່າຍຸບຢ່າຍອບ ສຳລັບທາງດ້ານແສງທຽນນ້ອຍ. ສາຍຊົນເບິດຍົກກ່ອນ ໂອ້ ຕ້ອງໄລ່ ຕ້ອງບີ້ໃຫ້ຈຳ.